ກໍຂໍກາບສຸກສະບາຍດີເນາະ. ດຽວນີ້ກຳລັງເດີນທາງໄປໃສ່ລອບທີ່ໜອງເນາະ ແລ້ວກໍພ້ອມດ້ວຍສະມາຊິກສອງຄົນ ຜູ້ໜ້າຕາດີໝົດ ບ່າວຫຼາມ ບ່າວບີ້. ຕອນນີ້ກຳລັງເດີນທາງໄປ ຈັ່ງໃດກໍຂໍໂທດຂໍອະໄພເດີ ກ້ອງມັນຢາກສັ່ນໜ້ອຍໜຶ່ງ. ເຂົາບໍ່ໃຫ້ໄຖ ແຕ່ກາຍຄັນນາໄປເລີຍ ໄຖຄັນນາໄປເລີຍ. ຖ້າຊິໄຖນາອື່ນ ຢ່າໄປໄຖນີ້ ພວກນີ້ ພວກນີ້. ທາງໄປຮອດໜອງແສງແລ້ວລະ ລະເວົ້າເດີລະ. ສະບາຍດີບິ ສະບາຍດີແມ່ບິ. ສະບາຍດີລາວ ສະບາຍດີ. ມື້ນີ້ເຮົາຊິພາກັນໄປໃສນີ້? ຕິ ໄປທົ່ງ. ໄປເຮັດຫຍັງ? ໃສ່ ໄປໂງ່. ໃສ່ຢູ່ໃສ? ໜອງແສງ. ໄກບໍ່? ໄກ. ແມ່ນໃຜພາໄປໃສນີ້? ອາວາດ. ໜ້າຮັກຈັງ. ເອົາເວີຍ ຢູ່ວ່າຜູ້ດີທາງເນີ້ຍ. ເດ້ ຂຸມນ້ຳ ເດ້ ຂຸມນ້ຳ. ເອົາເຂົາ ໃຫ້ເຂົາ ໄປ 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 ໄປ. ເຮີ້ຍ ໄປ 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 ໄປ. ໄປ ໄປ ໄປໄຖນາ ໄຖ ໄຖ ໄຖນານາ ໄຖນານາບໍ່ແລ້ວ. ເລາະທ່ຽວຊົມທຳມະຊາດບ້ານຄຳແກ້ວ ເມືອງຫີນບູນ ແຂວງຄຳມ່ວນເນາະ. ຍ່າງກາຍໄປພຸ້ມໄມ້ຢູ່ພາກພຸ້ນ ຢູ່ແຖວພຸ້ນກະຊິແມ່ນນ້ຳຫີນບູນ. ນີ້ຕາມທ້ອງໄຮ່ ທ້ອງໄຮ່ທ້ອງນາຂອງຊາວປະຊາຊົນບ້ານຄຳແກ້ວ ເມືອງຫີນບູນ ແຂວງຄຳມ່ວນເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄບ໌ ກົດກະດິ່ງໃຫ້ເດີ ເພື່ອບໍ່ໃຫ້ພາດຄລິບໜ້າຕໍ່ໄປເນາະ. ເສື້ອເຫຼືອງ ບ່າວຫຼໍ່ ກິນ ກິນ ກິນປາແດກ ສະຫຼາມ ເດີ ກິນປາແດກເດີ. ມີຄວາຍຫຼາຍໂຕ ມີງົວສອງໂຕ ສາມໂຕ ສີ່ໂຕ ຫ້າໂຕ. ເດີນໄປ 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 ໄປ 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 ບໍ່ຮອດ ໄປທາງພີ້ໄດ້ເດ້. ໄປທາງພີ້ເນາະ ໄປທາງພີ້. ມັນເປັນຫຍັງເດ້? ມາແລ້ວ ມາ ມາ ງົວ ງົວໂຕດຽວ ຄວາຍ ຫັ້ນ ງົວຢູ່ຫັ້ນ ຫັ້ນ ຫັ້ນ ສີ່ງົວຫັ້ນ. ງົວສອງໂຕພຸ້ນເດ້. ນີ້ ຄວາຍຕ້ອງໄດ້ຫຼາຍໂຕແລ້ວນະ. ກໍຢ່າມັນ. ຫົວໜ້າຜູ້ນຳທີມກໍຄື ບ່າວບີ ພິມມະສານ. ໃນຕອນນີ້ເຮົາກຳລັງເດີນທາງຍ່າງໄປທີ່ໜອງແສງເນາະ. ໃກ້ຊິຮອດແລ້ວໜອງແສງເຮົາ. ໂອ້ຍ ຮອດແລ້ວນະ. ເອົາບີ ເອົາ ເອົາ ມາຈັບເອົາ ຈັບໃສ່ກັນເດີ ພໍແລ້ວ ໃຫ້ມັນສະຫຼາດມາກ່ອນ. ພາເຮົາບໍ່ໄດ້ມາ. ໂອ້ຍ ວິເບິ່ງຄວາຍມັນນະ ວິເບິ່ງຄວາຍມັນນະ ອາບນ້ຳຢູ່. ນະ. ວິເບິ່ງນຳໃຜ ມາຖ່າຍຊິ ວິທີການໃສ່ຫາກຸ້ງ. ຫຍັງວະ? ໂອ້ ມົດເຕັມ ມົດ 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 ໃນທີ່ ອ້າວ ມັນເປັນຫຍັງແບບນີ້? ຢ່າມັນ ຢ່າມັນ. ບັດວ່າຊິໃສ່ແຕ່ໃສ່ປາແດກ ຄືບໍ່ຖອກເອົາ. ອ້າວ ໄອ້ບັດຄືບໍ່ເຫັນ? ບໍ່ເຫັນຫຍັງ? ເຫັນຈຸດດຽວເຫັນນີ້. ເອົາມືອອກໄໝ? ເອົາມືໂຕນີ້ອອກ ເອີ ຫັ້ນເດ. ເອີ. ແລ້ວກໍເປັນມືກ້ອງໃໝ່.